ໂອ້ຍ ພີ່ນ້ອງ ເບິ່ງແດ່ ເຮັດນອນເຮັດ ໂອ້ຍ ຄັກແນ່ດີລໍບາດນີ້ ຊ້ອມໄວ້ນີ້ນະ ໃຫ້ນອນອູ່ໃຫ້ກວ່າວ່າ ນ້ອງແນງ ນ້ອງແນງ ໂອ້ຍ ຄືບາດນີ້ ນີ້ ຄັກແລ້ວ ຄັກແລ້ວບາດນີ້ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ບັນຍາກາດຄຶ້ມຟ້າຄຶ້ມຝົນເນາະ ຄຶ້ມມາແລ້ວພີ່ນ້ອງເອີຍ. ເປີດພາບເປີດຄລິບມາມື້ນີ້ກະຢູ່ພີ້ເດີພີ່ນ້ອງເດີເນາະ. ນີ້ເດ້ພີ່ນ້ອງເອີຍ ຢູ່ບ້ານເຮືອນຊານຂອງທາງນ້ອງແຕ ນ້ອງໂອມື້ນີ້ເນາະ. ບໍ່ໄດ້ເຂົ້າມາຫຼາຍມື້ພີ່ນ້ອງເອີຍ. ນ້ອງແຕເຮັດໄປສັງອັນນີ້? ສະບາຍດີ. ເຮີ້ຍ ໂອ້ຍ ພີ່ນ້ອງເອີຍເນາະ ຊ້ອມໄວ້ບໍ່ນີ້? ມັນຮ້ອນເດ້. ໂອ້ຍ ພີ່ນ້ອງເອີຍ ເບິ່ງແດ່ ເຮັດນອນເຮັດ ໂອ້ຍ ຄັກແນ່ດີລໍບາດນີ້ ຊ້ອມໄວ້ນີ້ນະ ໃຫ້ນອນອູ່ໃຫ້ກວ່າວ່າ ນ້ອງແນງ ນ້ອງແນງ ໂອ້ຍ ຄືບາດນີ້ ນີ້ ຄັກແລ້ວ ຄັກແລ້ວບາດນີ້ ພີ່ນ້ອງເອີຍ. ບາດນີ້ ໄກ່ຄືກະຕ່າຄັກແທ້ບາດນີ້. ທ້ວງຫຍັງເດ້ບາດນີ້ເນາະ? ໄກ່ເພິ່ນໄຂ່. ໄກ່ໄຂ່ບໍ່? ໃຊ້ຢູ່ກັບໃຜນີ້? ຢູ່ກັບໄອ້ບອຍ ແຕ່ເພິ່ນທາສີແລະເມົາສີນອນ. ເມົາສີ ທາສີຫຍັງນະ? ທາສີນີ້ບານປະຕູແລ້ວກະ ອໍ ທາສີບານປະຕູນີ້. ວານນີ້ເຮົາທາ ມື້ນີ້ທາບໍ່ໄດ້ ເມົາ. ເມົາໄດ໋ ມັນເປັນເທຣນເນີເນາະ. ມີເທຣນເນີບໍ່? ອ້າວ ພີ່ນ້ອງເອີຍເນາະ ໄກ່ ແວະເຂົ້າມາຫານ້ອງແຕມື້ນີ້ ພີ່ນ້ອງເອີຍເນາະ. ພໍດີວ່າມີວຽກ ພີ່ນ້ອງເອີຍ ມີວຽກໃຫ້ທາງນ້ອງແຕພາໄປມື້ນີ້ ກໍເລີຍເຂົ້າມາທາງນີ້. ຖ້າຕິດຕາມເບິ່ງ ພີ່ນ້ອງເອີຍເນາະ. ວ່າງຢູ່ບໍ່? ບໍ່ໄດ້ໄປທາງໃດບໍ່? ອ້າຍມາສົ່ງນ້ຳແລ້ວຈະໄປ. ໃຜມາສົ່ງ? ອ້າຍໄດ້ໄປແກ່ນ້ຳ ອ້າຍໂອນະ. ໂອ້ ນ້ອງໂອໄປອັນນັ້ນ ໄປແກ່ນ້ຳມາລົງໜອງປາ. ອໍ ແກ່ນ້ຳລົງໜອງປານີ້. ໂອ້ ເພິ່ນແກ່ສອງຖ້ວຍ ແກ່ເຂົ້າເຮືອນເພິ່ນຊິເທພື້ນເດ້. ກໍເລີຍ ແກ່ນ້ຳຢູ່ໃສ? ເຮືອນນ້ຳປະມານບໍ່? ແມ່ນ. ນອນຄັກແທ້. ບັນຍາກາດຄຶ້ມໆມື້ນີ້ເນາະ. ຄູ່ມື້ຄຶ້ມນະ. ວານນີ້ກໍຄຶ້ມ. ສອງມື້ສາມມື້ ພີ່ນ້ອງເອີຍເນາະ ບໍ່ໄດ້ມາ ບໍ່ໄດ້ເຂົ້າມາທາງນີ້. ພໍດີໄປທາງອັນນັ້ນ ບໍ່ແຊນກໍໄດ້ເນາະ ເຂົ້າໄປທາງອັນ ທາງບ້ານ ທາງໜອງເຫັນ ຊ່ວງເມື່ອວານສອງສາມມື້ ຊ່ວງກີ້ນີ້ ກໍເລີຍບໍ່ໄດ້ເຂົ້າມາທາງນີ້. ແລ້ວລະບໍ່ເຮືອນນ້ອງໂອ? ຍັງ ເພິ່ນກຳລັງກໍ່ຫົວຄັນໄດຂຶ້ນ. ໂອ້ ກຳລັງກໍ່ເນາະ. ກຳລັງກໍ່ຄັນໄດ ເຮັດຄັນໄດບໍ່? ໂອ້ ມຸງແລ້ວເລີຍ. ສອງຢ່າງນະ ເທພື້ນກັບຫົວຄັນໄດຊື່. ອໍ ເທພື້ນກັບຄັນໄດ ທັງສອງຢ່າງເນາະ. ໃກ້ແລ້ວເນາະ. ບ່າວຈິດບໍ່ໄດ້ເຂົ້າມາບໍ່? ຄືເຫັນວ່າ ຄືວ່າຊິເຂົ້າມາ. ບໍ່ເຫັນເດ້. ຍັງບໍ່ທັນໄດ້ເຫັນບໍ່? ຄືວ່າຕອນແລງໆ. ກໍຄ່ຳມາຈັກເນາະ. ມັນຮ້ອນມາຕອນນີ້ກໍບໍ່ແດດຢູ່ ແຕ່ຮ້ອນ. ໄກບໍ່ຊະນ້ອງ ເຮືອນເພິ່ນມາ? ບໍ່ໄກ. ບໍ່ໄກບໍ່? ວັນນີ້ເຂົ້າມານີ້ກ່ອນວ່າບໍ່ຮູ້ເດ້ ບໍ່ຮູ້ເຮືອນເພິ່ນ ກໍເລີຍເຂົ້າມາຫານ້ອງແຕກ່ອນ. ພາກັນອອກມາແຕ່ບ້ານນັ້ນຜູ້ກີ້ນີ້ ມາແຕ່ຫາແມ່ນົກເທບ. ເຈົ້າເຄີຍໄປບໍ່? ຈັກບໍ່? ເຄີຍເຫັນລາວຢູ່ແມ່ນ້ຳເທບນະ. ມາແຕ່ຫາແມ່ນ້ອງເທບນັ້ນ ແລ້ວກະມາແວະມານີ້ບາດນີ້. ບ່າວສາລີເຮົາໄດ້ລູກແລ້ວໃດ໋. ໄດ້ລູກແລ້ວ. ເວົ້າໄດ້ເດ້ ເວົ້າໄປເນາະ ເຫັນວ່າກໍໄດ້. ສະບາຍດີເດີ. ໂອ້ ເຮັດໄປທຸກທີ່ທຸກແດນ ທີ່ແລ້ວຝົນຈັ່ງບໍ່ຕົກ. ເອົ້າ ມັນຮ້ອນເດ້. ຊ້ອມໄວ້ ເອົາຊ້ອມໄວ້ ແອບໄວ້ບໍ່? ແອບໄວ້. ຮັກໜາວ່າຢູ່ແອບກໍໄດ້ ເນາະ. ແຊນນ້ອງບີບອຍໄດ້ຫະ? ເມົາສີໄດ້ແລ້ວນະ. ກິນອັນນີ້ຕຶມໆຢູ່. ໂອ້ ເພິ່ນທາສີອັນນີ້ບໍ່ ບາງປະຕູບໍ່? ອັນເພິ່ນທາຢູ່ໃນ ທາຢູ່ໃນແລ້ວກະທາບາງປະຕູ. ເປີດອອກແລ້ວໃຫ້ກິ່ນມັນອອກ ເປີດປ່ອງຢ້ຽມອອກ. ບໍ່ ອັນນີ້ມັນແຫ້ງແລ້ວ. ແຫ້ງແລ້ວບໍ່? ຕັ້ງແຕ່ມື້ວານນີ້. ໂອ້ ມາແລ້ວນະ. ສີ ໃຜມາ? ຮະ? ໃຜມາ? ອັນນັ້ນບໍ່? ບ່າວອັນນັ້ນ. ໃຜ ໃຜມາ? ຄືຊິພາກັນເຂົ້າມານີ້ບໍ່? ໃຜ? ໃຜເດ້? ງົງເລີຍຫັ້ນ. ຄົນໃຜໄດ້ມາຫາບັດນີ້ເນາະ? ຈັກ. ໃຜໄດ້ມາຫານ້ອງແຕ? ເກີດຫຍັງຂຶ້ນ ມີຄົນມາຫານ້ອງແຕ? ສົງໄສເອົາມານອນອູ່ນີ້ບໍ່ຈັກ. ຝົນກໍຊິຕົກໜັກອີກມື້ແລງນີ້. ຕົກໂລດເດີ. ຝົນກໍຕົກໜັກອີກນະມື້ແລງນີ້. ເປັນຫຍັງເອີຍ ງຽບເນາະ. ເປັນເນາະ ບັດນີ້ເນາະ ເອົານັ້ນອອກຄືເປັນ. ໂອ້ ເນາະ ກໍໃຊ່ ຄືເຫັນເຈົ້າໄປເຮືອນນ້ອງໂອກິນ. ບໍ່ມີຄົນຢູ່ເດ້. ບໍ່ມີໃຜຢູ່ບໍ່? ແມ່ນ. ນ້ອງເພິ່ນໄປໃສຊະ? ນ້ອງແຕ ໄປ ແກ່ນ້ຳ. ແກ່ນ້ຳ. ແກ່ນ້ຳບໍ່? ຈັກຊິເວົ້າກັບໃຜກໍໄດ້ ເວົ້ານ້ອງແຕ. ເອີ ເວົ້າກັບເພື່ອນລາວນັ້ນກໍໄດ້. ວ່າດອກ. ສະບາຍດີເພື່ອນບໍ່? ສະບາຍດີຢູ່ບໍ່ຕອນນີ້? ສະບາຍດີເພື່ອນຕິ. ຂ້ອຍວ່າຂ້ອຍກໍເລີ່ມໜັກຂຶ້ນແລ້ວບັດນີ້. ຊິວ່າ ເອົ້າ ເອົາພາບ່າວໃຈດີໄປຫາໝໍດ່ວນເດີ ວ່າຊັ້ນ. ດຽວບອກກັບເພື່ອນກໍເປັນເນາະ. ເປັນຫຍັງເອີຍ? ຕູ້ຊິດ. ຕູ້ຊິດບໍ່? ຈະໄດ້ໄປທັກທາຍເບິ່ງເພິ່ນໄດ້ຊະເນາະ. ແມ່ນແຫຼະ. ທັກທາຍເບິ່ງເພິ່ນກ່ອນພີ່ນ້ອງເອີຍ. 9977. ກໍຊິໄດ້ຖາມໄຖ່ເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ວ່າເພິ່ນເປັນແນວໃດ. ເອົ້າ ໄດ້ກິນເຂົ້າເນາະ. ເອີ ພາກັນໄປນຳກັນເບິດເລີຍນີ້ເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ສະບາຍດີ. ສະບາຍດີທາງບ່າວວຽງ. ມາແຕ່ກິນເຂົ້າ. ມາແຕ່ກິນເຂົ້າບໍ່? ແມ່ນ ມາແຕ່ກິນເຂົ້າ. ໂອ້ ເອົາ ບໍ່ແມ່ນມຸງເນາະ. ຍັງຢູ່ ຍັງຢູ່ເດ້. ທັນໄດ້ກິນ. ແມ່ນ ກິນໄດ້ ກິນຢູ່. ໄດ້ຊື້ລູກຊີ້ນມາຕິດລົດບໍ່ຢູ່? ໃຊ້ ເພາະວ່າທີມງານເຂົາວ່າຕິດ. ອໍ ເຂົາມານຳຫຼັງ. ມານຳຫຼັງ. ມານຳຫຼັງ. ແມ່ນ. ເອີ ສະບາຍດີເດີ. ສະບາຍດີບ່າວບອດ. ບ່າວບອດຄົນຫຼໍ່. ບ່າວບອດຄົນຫຼໍ່. ມາໂດດເຫັນແຕ່ລົດ. ແມ່ນ. ບ່າວວຽງຍ່າງມາ ເອີ້ນບ່າວຫຼໍ່ຕິ. ເນາະ. ໂອ້ ເອີ ເກີດອາການນ້ອຍໃຈ. ເອີ ເກີດອາການເຂີນ. ເປັນຫຍັງນະ? ເປັນໄດ້ຊະບ່າວວຽງ? ລືມດ້ວຍ. ເອົາ ດຽວຈັ່ງວ່າກັນຊັ້ນນະເນາະ. ດຽວວ່າກັນ ເພິ່ນເຂົ້າຫ້ອງນ້ຳຫ້ອງໃນຊະກ່ອນ ພີ່ນ້ອງ. ເພິ່ນກຳລັງມາແຕ່ກິນເຂົ້າກິນນ້ຳເນາະ. ແມ່ນແຫຼະ. ບໍ່ແມ່ນບໍ່ມີບໍ່ຈັກ ກຳລັງທາສີແລ້ວ. ຕ້ອງອັນ ເອົານ້ຳໃສ່. ເອີ ໃຫ້ບ່າວບອດເຂົ້າກ່ອນ. ເຂົ້າແລ້ວເດ້. ເຂົ້າແລ້ວບໍ່? ໂອ້ຍ ລາວບໍ່ໄດ້ຍ່າງເດ້ບ່າວບອດນະ. ເອີ ຄົນລະແຈແລ້ວເດ້. ລົມດ້ວຍເດ້ເນາະ. ພາກັນມາກິນເຂົ້າຢູ່ໃສນະ? ແກງແຮດໄດ໋. ແກງແຮດບໍ່? ແກງແຮດນີ້ ແມ່ນໆ. ເອີ ໄດ້ເດ້. ມາສອງຄົນບໍ່? ໂອ້ ພີ່ນ້ອງເອີຍເນາະ ສອງຄົນ. ເອີຍ ພີ່ນ້ອງເອີຍເນາະ ສະບາຍດີເດີ ທາງຕຸສິດ ພີ່ນ້ອງເອີຍເນາະ. ພໍ້ກັນຢູ່ພີ້ມື້ນີ້ເນາະ. ຄັ້ງແລກ. ຄັ້ງແລກ. ເອີຍ ສອງເທື່ອ. ສອງເທື່ອບໍ່? ພໍ້ຢູ່ນີ້ໃດ໋. ກ່ອນກັບ ເອີ ພໍ້ຢູ່ນີ້ບໍ່ ຄັ້ງແລກ. ແຕ່ວ່າມານີ້ຄັ້ງທີສອງ. ຄັ້ງທີສອງບໍ່? ແສນແມ່ນ. ເອີ ຄັ້ງທີສອງ. ເອົາມາພົບກັນກໍໄດ້ນີ້. ເອີ ໂອ້ຍ ຄິດວ່າຄົນໝານ້ອຍບໍ່ນະ? ໄປຊ້ອມໄວ້ໄດ໋. ໂອ້ຍ ນ້ອງແຕອັນໄດ້ລູກນ້ອຍ. ໄປຊ້ອມໄວ້ບໍ່ວະ? ມີແລ້ວບໍ່? ເອີ ເອົາ ຊິວ່າຈະໄດ້ຝົນຈັ່ງບໍ່ຕົກແລ້ວວະ. ຝົນກຳລັງຊິຕົກ ກໍເລີຍຢຸດບາດນີ້. ເອົາໝາມາເຮັດຊີ້ນະບໍ່? ພາກັນມາຮອດແຕ່ເຫິງເດ້. ກຳລັງເຂົ້າມານີ້ເດ້. ໂອ້ ເອີ ກຳລັງເຂົ້າມາຮອດ. ພາກັນອອກມາແຕ່ບ້ານແມ່ນ້ອງເທບເມື່ອກີ້ນີ້. ພາກັນອອກມາແຕ່ບ້ານໝາກງິ້ວຫັ້ນນະ. ອໍ ດົງໝາກງິ້ວ. ດົງໝາກງິ້ວ ເພິ່ນແມ່ນບໍ່? ຢູ່ຫັ້ນແຫຼະ. ພາກັນອອກມາແຕ່ຫັ້ນແລ້ວກໍເຂົ້າມານີ້. ເຂົ້າຫ້ອງນ້ຳກ່ອນເດີ. ໂດຍ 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 ໂດຍ. ຈັກໜ້ອຍເພິ່ນເວົ້າວ່າແຫ້ງວ່າຝົນຊິບໍ່ຕົກ ຝົນຊິບໍ່ຕົກ. ເອົາລົງແລ້ວບັດນີ້. ເອີ ປ່ຽນໃໝ່ບໍ່ບາດນີ້? ກະວ່າມັນວ່າຜູ້ເພິ່ນເຮັດລຳໄຮ່ລຳນາເນາະ. ນອນຄລໍຢູ່ ນັ້ນແຫຼະ. ເມຍສົມຄວນເວົ້າ ແມ່ນບໍ່ຊະ? ເອົ້າ ເມຍລາວບໍ່ໄດ້ທາປານໃດເນາະ. ທາແລ້ວວານກໍເຫັນຢູ່. ບໍ່ໄດ້ຫິວນ້ຳເຂົ້າ. ເອີ ເຮົາບໍ່ໄດ້ທາ ເມື່ອວານເຮົາກໍເມົາກັນ ກໍເລີຍບໍ່ທາ. ເອົ້າ ບໍ່ໄດ້ທາກໍແຮ່ງ ກໍໄດ້ກິນມັນຄືກັນ. ໄດ້ກິນ. ເອີ ນັ່ງເນາະ. ໂອ້ຍ ກິນມັນກໍແຮງຄືກັນ. ໃສ່ບັດນີ້ມາຮອດແລ້ວຫົວ. ເຮັດໄດ້ບໍ່ບອດ? ເອົາຫົວທັກທາຍກັນ. ເອີ ເອົາແບບນີ້ເລີຍບໍ່ນີ້? ທັກທາຍແບບນີ້ເລີຍ. ເອີ ເອົາໄມ້ເຂົາແທງກັນແທ້ນີ້ ໂຈກອອກໄປແລ່ນກອດກັນນະ. ແບບນີ້ເດີ ເນາະ ຝົນຈັ່ງບໍ່ຕົກ ເປັນຍ້ອນບ່າວບອດແບບນີ້ນະ. ໄມ້ກໍແພງກັນບາດນີ້ເນາະ. ປະໃກ້ກັນຊິ ທຳອິດນະ. ເມື່ອວານນີ້ບໍ່ໄດ້ຕົກບໍ່ຢູ່ບ້ານເຮົາແຮງເຕີບເດ້ວານນີ້ເນາະ. ໂອ້ ບ້ານເຮົາແຮງ ແຮງເມື່ອວານນີ້ ແຕ່ທາງຂ້ອຍໄປພຸ້ນ ຢູ່ດົງເຫັນພຸ້ນກໍຍັງບໍ່ໄດ້ຕົກເລີຍ. ເປັນຫຍັງໄມ້ຂ້ອຍຢ້ານກັນ ທີ່ມີຝົນເນາະ. ຮະ? ບ້ານໄປທາງດົງເຫັນບໍ່? ແມ່ນ ໄປກໍພາກັນໄປທາງບ້ານນັ້ນ ກອງ ດອນກອງ. ອໍ ໄປທາງບ້ານດອນກອງ ໄປເຮັດໃໝ່ຫັ້ນບໍ່? ໂດຍ ເຮົາກໍຢາກ ໃຫ້ຂຶ້ນໄປອີກຢູ່ ເພາະວ່າມີໂອກາດກໍຄືພາກັນຂຶ້ນໄປ. ດຽວຈະໄປນຳ ພາກັນຂຶ້ນໄປ ລອງຖ່າຍຄລິບໃໝ່ໆເບິ່ງນະ. ຮະ? ບໍ່ວ່າຊັ້ນ ຮະ? ຂຶ້ນໄປຫາທ່າຜູ້ສາວຜູ້ນັ້ນບໍ່? ເອົາ ກໍ ຊ່ວຍເຫຼືອເພິ່ນບໍ່? ບໍ່ ປ້າລາວ. ໂອ້ ປ້ານ້ອງ ອັນ ນ້ອງບຸນຕາ. ຜູ້ສາວນີ້ ຍັງຄືເວົ້າເລື່ອງຜູ້ແຊດຜູ້ສາວອັນນີ້. ບໍ່ ເຫັນໃນຄລິບ ຄືວ່າ ບໍ່ ຈຶ່ງແຕ່ງຕົວຫຼໍ່ຂຶ້ນນຳມື້. ວ່າຜູ້ສາວຄົນນັ້ນນະ ເຂົາພາໄປເຮືອນປ້າເຂົາເນາະ ກໍແບບວ່າມັນມີຈຸດເດັ່ນໃນຄລິບນີ້. ແມ່ນໆ ເຮົາເລີຍຖາມ ເພາະວ່າຊົງຜອກຊົງຜົມກໍບໍ່ໄດ້ຕົກບໍ່. ໂອ້ ບໍ່ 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 ເວົ້າໄປທົ່ວແຕ່ບາດນີ້. ລາວເລີ່ມເຂີນແລ້ວ ລາວເລີ່ມເຂີນແລ້ວວ່າ. ຢ້ານເລີ່ມເມຍແລ້ວ ຢ້ານແບບຢ້ານເມຍແລ້ວ ໂອ້ຍ ເມຍເບິ່ງຄລິບນີ້ ກູຕາຍ. ເຮົາອັນນີ້ກໍຄົນເຮົາເນາະ ເຮັດໃຫ້ຕົວເອງສະອາດຊື່ໆເນາະ. ແຕ່ງຕົວ ເຮົາກໍໃສ່ເສື້ອ ໃສ່ເສື້ອຜ້າໃໝ່ກໍໄຄແນ່ເນາະ. ກໍເສື້ອປົກກະຕິນັ້ນແຫຼະຫັ້ນນະ. ແຕ່ວ່າມັນ ເອົາບໍ່ ຄືຄົນຂີ້ຮ້າຍໃສ່ເສື້ອໃໝ່ກໍງາມໄດ້ແຫຼະ. ແມ່ນບໍ່? ເອົາອີ່ຫຼີ. ເອົາອີ່ຫຼີໄດ໋. ຂີ້ຮ້າຍຍັງແຖມເສື້ອຂາດຍັງຕື່ມແລ້ວເນາະ. ມັນກໍບໍ່ຄືເນາະ. ວ່າຢ້ານມັນເສຍ ຫຼາຍສາບ. ເອົ້າເນາະ ຝົນຕົກແທ້ໆມື້ນີ້ນະ. ບໍ່ເຫຼືອ ບໍ່ເຫຼືອ ຕົກແທ້ໆ. ທາງບ້ານ ວານນີ້ນະ ບ້ານເຮົາຝົນຕົກແຮງຢູ່ວານ ແຕ່ວ່າທາງຂ້ອຍໄປນະບໍ່ຕົກ ມືດມາຊື່ໆ. ແລ້ວມັນຕົກທາງພຸ້ນເບິດເລີຍເນາະ. ຈັກມື້ກໍຈະໄດ້ຂຶ້ນໄປທາງນັ້ນອີກຢູ່. ຊວນດີກວ່າ ຂີ່ລົດນຳເດີ ມັນໜ້າຊິ ອ້າວເນາະ ກໍບໍ່ໄດ້ຊວນແລ້ວ ຢ່າວ່າຄາວຽກຄາງານເນາະ ກໍຍັງ ເອົາແບບນີ້ ມື້ຊິໄປວັນນີ້ ຂ້ອຍຊິຂັບລົດຈັກໄປຈອດໄວ້ຢູ່ອັນຮ້ານເຈ້. ດຽວຊິແຊັດບອກເດີ. ຂ້ອຍຈະຂຶ້ນໄປເບິ່ງ ເຈົ້າຊິຢາກມາຢູ່ແຫຼະ ໄປເດີ ຂຶ້ນຈະໄປເບິ່ງຜູ້ໃດເຈົ້າຖ່າຍຫັ້ນນະ. ໄປຢາກມາຢູ່ບໍ່ນີ້ ຜູ້ພາໄປຫັ້ນນະ. ມັນຈັ່ງວ່າໄດ້ ຂ້ອຍໄປພຸ້ນ ຂ້ອຍຍັງບໍ່ຢາກມາ. ເປັນຈັ່ງໃດ? ເອົ້າ ຈັກແນວ ເປັນໃດຍັງບໍ່ຢາກມາ ຖາມອີ່ຫຼີ. ເອົ້າ ເຈົ້າເປັນຄົນແບບນັ້ນບໍ່ດຽວນີ້? ຮະ? ຫຼືມັນໄກບໍ່? ມັນໄກ ມັນໄກ. ມີແຕ່ຜູ້ໃດຫາພັກຢູ່ແຖວນັ້ນ ມັນໃກ້ໆແຫຼະ ຕື່ນມາກະເຂົ້າວຽກເຂົ້າງານໂລດເດ້. ແມ່ນລະຫວາ? ແມ່ນໆໆ. ນ້ອງເຕ້ ນ້ອງເຕ້ ຍິ້ມແບບແປກ ໆ. ມື້ນີ້ນະ ກ່ອນຊິເຂົ້າມານີ້ ມື້ນີ້ນະ ພໍດີມີໃຫ້ທາງນ້ອງ ຊິໃຫ້ທາງນ້ອງເພິ່ນພາໄປນຳກັນເດີ. ໄປໃສ? ເອົາ ໄປ ຊິໄປຫາອັນຜູ້ເພິ່ນມາມື້ນັ້ນເດ້. ແມ່ເຖົ້າສີດານີ້ ປ້າສີດາ. ໂອ້ ໄປຫາເພິ່ນບໍ່? ວ່າຊິໄປຫາເພິ່ນນັ້ນແຫຼະ. ບອກລາວ ເພິ່ນມີເຄື່ອງໃຫ້ເພິ່ນເລັກນ້ອຍແຫຼະ. ເອົາ ເຂດທີ່ວ່າເພິ່ນມາຂໍຄວາມຊ່ວຍເຫຼືອມື້ນັ້ນເດ້. ສີດາ ສີດາທາງໃດ? ບ້ານນີ້ບໍ່? ຢູ່ບ້ານນີ້ບໍ່? ແມ່ນໆ ຢູ່ຫັ້ນ. ມື້ນັ້ນລາວມານັ່ງຢູ່ນີ້ເດ້ ສອງແມ່ລູກຫັ້ນເດ້. ອໍ ລາວມາຂໍຄວາມຊ່ວຍເຫຼືອຫັ້ນເດ້ ກໍເລີຍວ່າ ເຮົາບໍ່ເຫັນ ກໍເລີຍວ່າຊິໃຫ້ນ້ອງເຕ້ເພິ່ນພາໄປຫັ້ນນະ. ອໍ ແມ່ນຫັ້ນແຫຼະ. ພາໄປເບິ່ງຫຼາຍຄອບຄົວເນາະ. ແມ່ນ ມີເຄື່ອງມີຂອງມາໃຫ້ເພິ່ນເລັກນ້ອຍແຫຼະ. ໄປຖາມໃຫ້ເພິ່ນກ່ອນ ຫຼາຍໆຄົນເຂົ້າໄປແດ່ເພິ່ນວ່ານະ. ທາງຜູ້ໃຫຍ່ເພິ່ນກໍແນະນຳຢູ່ວ່າໃຫ້ຫຼາຍໆຄົນເຂົ້າໄປ ເຂົ້າໄປຖ່າຍຊ່ອຍກັນນັ້ນແຫຼະ ອີ່ຕົນລາວວ່າຊັ້ນນະ. ປະມານນັ້ນແຫຼະພີ່ນ້ອງເອີຍ. ເປັນຈັ່ງໃດເຮືອນສາວເທືອງ ເຊົ່າມາແລ້ວບໍ່? ແມ່ນໆ. ຖ້າເວົ້າດີມາພຸ້ນແດ່ເນາະ. ວ່າບໍ່ດີ ເວົ້າດີໄປເມືອງໂຂງ ໄປເມືອງໂຂງ ໄປ ໂອ້ ຄືໄປ ເຊໃຕ້ ໄປຫຍັງ? ໄປ ເມຍລາວ ໂອ້ຍ ໄປວຽກເມຍລາວເລັກນ້ອຍ. ອໍ ບ້ານເມຍລາວ ເພິ່ນໄປຫຼາຍມື້ແລ້ວບໍ່? ບໍ່ ຍັງຕິດລົດອັນ ຮ້ອນ ຮ້ອນນີ້ຊິ ແລ້ວຂຶ້ນຢູ່ລົດ. ເອົ້າ ຊິພາກັນເມືອແລ້ວບໍ່ ຫຼືວ່າໄດ້ ແມ່ນໆ ຊິເມືອແລ້ວ. ອໍ ຂ້ອຍບໍ່ໄດ້ເມືອ. ຂ້ອຍມາ ຖາມວ່າວີ ຂ້ອຍມາລາວແຫຼະ ລົດຂ້ອຍປະໄວ້ພຸ້ນ. ອໍ ມາຖ່າຍນີ້ ເພິ່ນປະລົດໄວ້ພຸ້ນບໍ່? ປະລົດໄວ້ເຊໂນພຸ້ນ. ເພິ່ນໃຫ້ຂີ່ມານຳເພິ່ນ ກັບຄືຝົນຕົກໃນໜ້າເຊົ້ານີ້. ກໍເລີຍວ່າຢ້ານຝົນຕົກຮຳ. ແມ່ນ. ມາຖ່າຍຄລິບຢູ່ດີໆ ເພິ່ນຊວນໄປກິນເຂົ້າ ເຮົາກໍໄປນຳແຫຼະ. ໂອ້ ຊິລ້ຽງເນາະ ໄປແລ້ວ ຟ້າວໄປໄດ້ບັດນີ້ຕິບໍ່? ຂຶ້ນລົດເລີຍ ເຂົ້າອີ່ມວ່າຊິມາຖ່າຍຄລິບ. ເອົາ ປະມານນັ້ນແຫຼະພີ່ນ້ອງ ກໍບໍ່ໄດ້ມີຫຍັງໃດ ມື້ນີ້ກໍທີ່ວ່າເຂົ້າມາກໍໄດ້ ນີ້ແຫຼະ ເຂົ້າມາຊວນນ້ອງແຕໃຫ້ເພິ່ນພາໄປນະ ເພາະວ່າບໍ່ແຊນບໍ່ຈັກເດ້. ດີແລ້ວ ດີແລ້ວ. ທີແລກເລີຍຊິຍ່າງໄປເບິ່ງເຮືອນນ້ອງໂອກ່ອນ ເລັກໆນ້ອຍໆ ແນມໄປຄືງາມແທ້ເນາະ. ຊິຍ່າງໄປພຸ້ນບໍ່ດຽວນີ້? ຊິຍ່າງໄປພຸ້ນກ່ອນ ໄປເລາະເບິ່ງເຮືອນງາມລາວກ່ອນ ເພາະວ່າຂ້ອຍກໍບໍ່ໄດ້ມາສອງສາມມື້ແຫຼະ. ສອງສາມ ເປັນຫ້າ ເປັນຫ້າມື້ເລີຍເດ້. ພາໄປທາງ ວ່າຈິລາວກໍຍັງຊິມາຢູ່ ຫາຜູ້ສາວເດ້ ໃຫ້ເພິ່ນນັ້ນເດ້. ບໍ່ຢາກມາບໍ່ ສາລີ ກໍ ເອົາ ກໍປ່ຽນຖ່າຍບັນຍາກາດໃໝ່ໆ ໃຫ້ FC ເບິ່ງນຳແຫຼະເນາະ. ເຫັນວ່າກໍໄດ້ ມື້ໃດກໍຊິນ້ອງແຕ ນ້ອງແຕຢູ່ເລີຍກໍ ໂອ້ ເນາະ. ໂທບອກເມຍວ່າສາລີກໍ ຄົນແບບບໍ່ຍອມ ຕ້ອງຂໍເມຍ ເນາະ ບໍ່ຮັບດອກ. ໂອເຄ ພີ່ນ້ອງເອີຍເນາະ ມາເບິ່ງເຮືອນຊານຂອງທາງນ້ອງໂອ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ງາມ. ທາງຊ່າງເພິ່ນກໍເມືອກິນເຂົ້າແຫຼະ ພີ່ນ້ອງເອີຍເນາະ. ເພິ່ນກຳລັງມານ້ຳໄວ້ ພີ່ນ້ອງເອີຍເນາະ ນີ້. ແຕ່ວ່າເທຄານນະກະເທແລ້ວແລ້ວເນາະ ຍັງເຫຼືອແຕ່ເທພື້ນບາດນີ້ ບ້ານນ້ອງໂອ. ໂທ້ ໃສ່ສະໜຸ່ມຕານາງຄັກແນ່ ພີ່ນ້ອງເອີຍ. ໃກ້ແລ້ວ ໃກ້ແລ້ວເນາະ ປະມານນີ້ ພີ່ນ້ອງເອີຍ. ມານ້ຳໄວ້ແລ້ວ ເຫຼືອແຕ່ເທກໍ່ຄັນໄດບາດນີ້ກະສຳເລັດເນາະ. ຄືຊິຂຶ້ນໄປເທິງບໍ່ໄດ້ດອກ ພີ່ນ້ອງເອີຍ ເພາະວ່າມັນ ໂອ້ ໄດ້ຢູ່ເນາະ ນຶກວ່າເພິ່ນກໍ່ຕັນເບິດແລ້ວ. ຄັນໄດເພິ່ນກະໜຶ່ງ ສອງ ສາມ ສາມຂັ້ນ ພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍນີ້. ນີ້ກໍຈະເປັນແຊັກອອກມາມຸງຄັນໄດ ພີ່ນ້ອງເອີຍເນາະ. ແຊັກອອກມາມຸງຄັນໄດ ທາສົມທາສີເບິດແຫຼະ ງາມຂະໜາດເລີຍເນາະ. ໃກ້ຊິແລ້ວຊິທົ່ວເບິດແລ້ວ ພີ່ນ້ອງເອີຍເນາະ. ຕໍ່ໄປກໍຄືຊິງຽບແຫຼະບາດນີ້ເນາະ ຄືຊິບໍ່ມີຫຍັງແຫຼະ ເຮືອນຊານແລ້ວ ແລ້ວກໍເພາະວ່າເຮືອນ ແຕ່ວ່າເຮືອນເທິງນີ້ແຫຼະ ບາດນີ້ຕໍ່ໄປເນາະ ຍັງບໍ່ທັນໄດ້ດຳເນີນການ. ຖາມທາງບ່າວບອດກີ້ນີ້ ເພິ່ນວ່າບ່າວໂອກໍບໍ່ຢູ່ເນາະ. ນ້ອງໂອຈັກເພິ່ນໄປທາງໃດ ພີ່ນ້ອງເອີຍ ບໍ່ເຫັນມາມື້ນີ້ ງຽບເຫງົາ. ໂທ້ເນາະ ປະມານນີ້ແຫຼະ ພີ່ນ້ອງເອີຍ ເຮືອນຊານລານແປ້ນເພິ່ນກໍໄດ້. ເອົາ ທີ່ວ່າພໍ່ແສນກັບມາມື້ນີ້ກໍເຂົ້າມາວຽກທາງນີ້ແຫຼະ ພີ່ນ້ອງເອີຍ. ໃຫ້ທາງນ້ອງແຕເພິ່ນໄປ ພາໄປຊ່ວງອີກຈັກໜ້ອຍກ່ອນເນາະ ໃຫ້ເພິ່ນພາໄປ. ໄປຊະເນາະ ກໍຊິໄດ້ຈົບຄລິບໄວ້ກ່ອນ ພີ່ນ້ອງເອີຍ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ພົບພໍ້ກັນໃໝ່ ພີ່ນ້ອງເອີຍ. ຍ່າງໄປເບິ່ງໜອງປາເພິ່ນກ່ອນຄາວໜຶ່ງ. ອໍ ໂທ້ ພີ່ນ້ອງເອີຍ ຍັງດີແຕ່ວ່າມີຮົ່ມຢູ່ຫັ້ນເນາະ ພໍໄດ້ຊົນ. ນ້ຳກໍຍັງບໍ່ໄດ້ພໍ ແຕ່ວ່າຫຼາຍປານີ້ ພີ່ນ້ອງເອີຍ. ໂທ້ ໂອ້ ບັກໃຫຍ່ເລີຍພຸ້ນ ໃຫຍ່ໄວຂະໜາດເລີຍ. ໂທ້ ຄັກຫຼາຍ ຄັກຫຼາຍ. ໄປ ສຳລັບຄລິບນີ້ກໍຈະຂໍຕົວໄປກ່ອນ ອາກາດຮ້ອນອ້າວພໍສົມຄວນມື້ນີ້ກໍໄດ້ ພີ່ນ້ອງເອີຍ ຝົນຈະຕົກແລ້ວເນາະ. ສະບາຍດີເດີ ພີ່ນ້ອງເດີ.